ໃນວັນທີ 30 ເດືອນ 3 ເຖິງວັນທີ 1 ເດືອນ 4 2016 ທີ່ຜ່ານມານີ້, ພະແນກອ້ອມຂ້າງແຂວງ ໄດ້ນຳເອົາກະຕ່າຂອງຂວັນມາອວຍພອນຄະນະພັກ, ຄະນະກອງບັນຊາການ ປກສ ແຂວງບໍ່ແກ້ວ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 55 ປີ ຢູ່ທີ່ຫ້ອງປະຊຸມກອງບັນຊາການ ປກສ ແຂວງບໍ່ແກ້ວ. ໃນນີ້ມີກອງບັນຊາການທະຫານແຂວງ ນຳໂດຍທ່ານພັນເອກ ວິດອນ ພຸດທະວົງ ຫົວໜ້າການທະຫານ ກອງບັນຊາການ ປກສ ແຂວງບໍ່ແກ້ວ ພ້ອມດ້ວຍຄະນະ, ພະແນກສາທາແຂວງບໍ່ແກ້ວ ນຳໂດຍທ່ານ ດຣ. ຄຳພະຍາ ພົມປັນຍາ ກຳມະການພັກແຂວງ ຫົວໜ້າພະແນກສາທາແຂວງ ພ້ອມດ້ວຍຄະນະ, ສານປະຊາຊົນແຂວງບໍ່ແກ້ວ ນຳໂດຍທ່ານ ບຸນສີ ໂພທິລາດ ຮອງປະທານສານປະຊາຊົນແຂວງບໍ່ແກ້ວ ພ້ອມດ້ວຍຄະນະ, ພະແນກຍຸຕິທຳແຂວງບໍ່ແກ້ວ ນຳໂດຍທ່ານ ນາງ ຂັນຄຳ ແກ້ວໄກສອນ ຮອງເສນາໜ່ວຍພັກ ຫົວໜ້າຫ້ອງຄຸ້ມຄອງວຽກງານຍຸຕິທຳຮາກຖານແຂວງບໍ່ແກ້ວ ພ້ອມດ້ວຍຄະນະ, ພະແນກການເງິນແຂວງບໍ່ແກ້ວ ຄັງເງິນແຫ່ງຊາດປະຈຳແຂວງບໍ່ແກ້ວ ນຳໂດຍທ່ານ ຂັນທອງ ທຳມະວົງ ຫົວໜ້າຫ້ອງງົບປະມານ ພ້ອມດ້ວຍຄະນະ, ໄປສະນີໂທລະຄົມມະນາຄົມ ສະຕາໂທລະຄົມ ETL ນຳໂດຍທ່ານ ບຸນທອງ ແສງສີກອງ ຫົວໜ້າພະແນກໄປສະນີໂທລະຄົມມະນາຄົມ ພ້ອມດ້ວຍຄະນະ, ຫ້ອງການຕົວແທນອຸດສາຫະກຳການຄ້າທ່ອງທ່ຽວດ່ຽນບຽນ ນຳໂດຍທ່ານ ແທ່ງ ພ້ອມດ້ວຍຄະນະ, ທະນາຄານພັດທະນາລາວ ນຳໂດຍທ່ານ ນາງ ຈັນທິບ ວັນພົງວິໄລ ຮອງຄະນະພັກ ຮອງເລຂາ ພ້ອມດ້ວຍຄະນະ ແລະ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງບໍ່ແກ້ວ ນຳໂດຍທ່ານ ສົມພອນ ແກ້ວມະນີ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍຄະນະ. ຫຼັງຈາກນັ້ນ ທ່ານ ພັນເອກ ລຳໄພ ຍົດປະໄພ ຄະນະປະຈຳພັກແຂວງ ເລຂາຄະນະພັກ ຫົວໜ້າກອງບັນຊາການ ປກສ ແຂວງບໍ່ແກ້ວ ກໍໄດ້ໃຫ້ຄຳຄິດຄຳເຫັນ ແລະ ໃຫ້ຄຳອວຍພອນຕໍ່ການນຳຂັ້ນເທິງ ໂດຍສະເພາະການນຳກະຊວງປ້ອງກັນຄວາມສະຫງົບທຸກໆທ່ານ. ຂ້າພະເຈົ້າຊື່ ພັນເອກ ລຳໄພ ຍົດປະໄພ ກຳມະການພັກແຂວງ ເລຂາຄະນະພັກ ຫົວໜ້າກອງບັນຊາການ ປກສ ແຂວງບໍ່ແກ້ວ. ຖືວ່າເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 55 ປີ ຄືວັນທີ 5 ເມສາ ປີ 1961 ມາເຖິງວັນທີ 5 ເມສາ ປີ 2016 ຖືວ່າພາຍຫຼັງທີ່ວ່າພວກເຮົາໄດ້ຮັບຄຳສັ່ງແນະນຳຈາກກະຊວງປ້ອງກັນຄວາມສະຫງົບ ພວກເຮົາກໍໄດ້ມາຂຶ້ນແຜນ ວາງແຜນ ເພື່ອລົງເຮັດວຽກງານຂະບວນການຕ່າງໆເນາະ ເປັນຕົ້ນແມ່ນພວກເຮົາໄດ້ສຸມໃສ່ສ້າງຂະບວນການ ເພື່ອຄຳນັບຮັບຕ້ອນວັນດັ່ງກ່າວເນາະ ເປັນຕົ້ນແມ່ນຂະບວນການແຂ່ງຂັນການເຮັດວຽກງານວິຊາສະເພາະ ອັນທີໜຶ່ງ. ອັນທີສອງ ແມ່ນພວກເຮົາສ້າງຜົນງານ ສ້າງຂະບວນການເພື່ອຄຳນັບຮັບຕ້ອນວັນດັ່ງກ່າວນັ້ນ ພວກເຮົາໄດ້ເຮັດການອອກແຮງງານເນາະ ຫຼືວ່າຂະບວນການກິລາ ແລະ ອື່ນໆ. ນອກຈາກນັ້ນ ພວກເຮົາກໍໄດ້ແບ່ງຄວາມຮັບຜິດຊອບໃຫ້ຄະນະພັກ ຄະນະບັນຊາຂອງກອງບັນຊາການພວກເຮົາ ລົງໄປເຜີຍແຜ່ ຫຼືວ່າລົງໄປເລົ່າມູນເຊື້ອປາຖະກະຖາຢູ່ບາງຈຸດ ຢູ່ຕາມຂະແໜງການຕ່າງໆ ແລະກະຢູ່ພາຍໃນກຳລັງຂອງພວກເຮົາ. ຢູ່ໃນຫັ້ນ ພວກເຮົາກໍໄດ້ເອົາໃຈໃສ່ ແບ່ງຄວາມຮັບຜິດຊອບໃຫ້ກັນ ເປັນຕົ້ນແມ່ນການລົງໄປປາຖະກະຖາຢູ່ບັນດາໂຮງຮຽນ ມະຫາວິທະຍາໄລ ທອງສະບາ ຫຼືວ່າໂຮງຮຽນວິຊາຊີບ ເຕັກນິກເນາະ ອັນນີ້ພວກເຮົາກໍໄດ້ແບ່ງກັນລົງໄປ. ຢູ່ໃນນັ້ນ ພວກເຮົາກໍໄດ້ເຮັດປາຖະກະຖາເລົ່າມູນເຊື້ອຢູ່ໃນກຳລັງຂອງພວກເຮົານີ້ ໂດຍເອົາພະນັກງານນັກຮົບທຸກເຫຼົ່າລົບວິຊາສະເພາະມາ ເພື່ອຮັບຟັງເລົ່າມູນເຊື້ອ ແລະ ປາຖະກະຖາໃນວັນສຳຄັນດັ່ງກ່າວນັ້ນ. ແລະ ນອກຈາກນັ້ນ ພວກເຮົາກໍໄດ້ຊີ້ນຳໃຫ້ແຕ່ລະເມືອງສ້າງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນວັນສຳຄັນດັ່ງກ່າວນັ້ນເນາະ. ອີກບັນຫາໜຶ່ງ ພວກເຮົາກໍໄດ້ອອກແຈ້ງການໃຫ້ບັນດາເມືອງເຮັດວຽກງານເລົ່າມູນເຊື້ອ ປາຖະກະຖາວັນສຳຄັນດັ່ງກ່າວນັ້ນເນາະ. ແລ້ວກໍພວກເຮົາກໍໄດ້ມີແຜນການຈັດຕັ້ງປະຕິບັດງານຊຸມນຸມ ມີດຕິງ ຕາມແຈ້ງການ ຫຼືວ່າຕາມການແນະນຳຂອງກະຊວງປ້ອງກັນຄວາມສະຫງົບ ທີ່ພວກເຮົາໄດ້ຮັບມາ ແລ້ວກໍພວກເຮົາກໍໄດ້ສ້າງແຜນນັ້ນເນາະ ພວກເຮົາກໍໄດ້ກະກຽມ ແລະ ຜ່ານມານີ້ພວກເຮົາກໍໄດ້ສ້າງຂະບວນການຫຼາຍດ້ານ ກໍຖືວ່າມີຜົນສຳເລັດເນາະ. ຖືວ່າສຸດທ້າຍນີ້ ຂ້າພະເຈົ້າຂໍອວຍພອນໄຊແດ່ການນຳພັກລັດຂັ້ນເທິງເໝົາລວມ ບໍ່ສະເພາະ ແລະ ແມ່ນການນຳຂອງກະຊວງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຄວາມສຸກສ່ວນຕົວ ແລະ ຄອບຄົວ. ສືບຕໍ່ຊີ້ນຳກຳລັງປ້ອງກັນຄວາມສະຫງົບແຂວງບໍ່ແກ້ວຂອງພວກເຮົາ ໃຫ້ມີການເຕີບໃຫຍ່ຂະຫຍາຍຕົວຂຶ້ນເມືອເລື້ອຍໆ. ເນື່ອງໃນໂອກາດບຸນປີໃໝ່ລາວທີ່ໃກ້ຈະມາຄົບຮອບອີກວາລະໜຶ່ງ, ຂ້າພະເຈົ້າຕາງໜ້າໃຫ້ກຳລັງປ້ອງກັນຄວາມສະຫງົບແຂວງບໍ່ແກ້ວ ຂໍອວຍພອນໄຊແດ່ບັນດາທ່ານການນຳພັກລັດ ເວົ້າລວມບໍ່ສະເພາະ ແລະ ແມ່ນການນຳຂອງກະຊວງປ້ອງກັນຄວາມສະຫງົບ. ປີໃໝ່ລາວໃກ້ຈະມາເຖິງນີ້, ຂໍອວຍພອນໄຊອັນປະເສີດໃຫ້ແດ່ບັນດາທ່ານການນຳພັກລັດ ແລະ ກະບັນດາທ່ານການນຳຂອງກະຊວງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບເຂັ້ມແຂງ, ເຮັດແນວໃດ ຫຼິ້ນບຸນປີໃໝ່ປີນີ້ໃຫ້ມີຄວາມເບີກບານມ່ວນຊື່ນຕາມຮີດຄອງປະເພນີຂອງພວກເຮົາເນາະ. ແລ້ວກໍນອກຈາກນັ້ນ ຢາກຝາກເຖິງບັນດາພໍ່ແມ່ປະຊາຊົນບັນດາເຜົ່າຊາວແຂວງບໍ່ແກ້ວ ໃຫ້ມັນຖືກຕາມຮີດຄອງປະເພນີອັນດີງາມຂອງຊາດລາວ ທີ່ມັນມີມາແຕ່ດຶກດຳບັນແລ້ວເນາະ. ນອກຈາກນັ້ນກໍຢາກຝາກເຕືອນໃຫ້ພໍ່ແມ່ປະຊາຊົນບັນດາເຜົ່າຊາວແຂວງບໍ່ແກ້ວ ໃຫ້ມີສະຕິລະວັງກ່ຽວກັບເລື່ອງບັນຫາອັກຄີໄພຈະເກີດຂຶ້ນເນາະ. ແລ້ວກໍອີກບັນຫາໜຶ່ງເນາະ ການໃຊ້ລົດໃຊ້ຖະໜົນຂອງພໍ່ແມ່ປະຊາຊົນ ກໍໃຫ້ມີການເຂັ້ມງວດຕື່ມ ເປັນຕົ້ນ ແລະ ແມ່ນການດື່ມສິ່ງມຶນເມົາແລ້ວຂັບຂີ່, ອັນນີ້ມັນຈະພາໃຫ້ເກີດອຸບັດຕິເຫດ. ດັ່ງນັ້ນ ຂ້າພະເຈົ້າຝາກເຕືອນໃຫ້ພໍ່ແມ່ປະຊາຊົນເບິດທຸກຄົນ ຫຼິ້ນບຸນປີໃໝ່ ຈົ່ງມີຄວາມເບີກບານມ່ວນຊື່ນ ໃຫ້ມັນປອດໄພທຸກສິ່ງທຸກຢ່າງ, ນັບທັງອຸບັດຕິເຫດ ຫຼືວ່າອັກຄີໄພຕ່າງໆ ບໍ່ໃຫ້ມັນເກີດຂຶ້ນ. ຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ໃນການຫຼິ້ນບຸນປີໃໝ່ປີນີ້ ໃຫ້ມັນມີຄວາມເບີກບານມ່ວນຊື່ນໝົດທຸກຄົນເນາະ. ຂໍຂອບໃຈ.